ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານ ວັນທີ 11 ມີນາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ. ສະບາຍດີຕອນເຊົ້າ. ສະບາຍດີ. ທ້າຍເດືອນ ທ້າຍເດືອນ ມີນາ ທ້າຍເດືອນມີນາ. ເຈົ້າ. ອາກາດກໍ ຍັງສືບຕໍ່ ຍັງຮ້ອນອົບອ້າວ. ບາງເຂດຍັງມີຝົນຕົກ. ເຈົ້າ. ເຂດພາກເໜືອມື້ວັນທີ 29 ເຈົ້າ. ໄດ້ຍິນຂ່າວວ່າຝົນຕົກ ມີໝາກເຫັບຕົກເຊັ່ນດຽວກັນ, ເຊິ່ງເພິ່ນກໍຍັງກຳລັງເກັບກຳຂໍ້ມູນວ່າມີຜົນເສຍຫາຍຫຼາຍສ່ຳໃດ. ທາງເຮົາຈະນຳມານຳສະເໜີໃນໄລຍະຕໍ່ໄປທ່ານຜູ້ຊົມ. ເຈົ້າ. ສຳລັບຂ່າວໃນພາກນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາອີກຈຳນວນໜຶ່ງ. ວັນນີ້ພວກເຮົາກໍຈະມາເລີ່ມທີ່ໃນທ້າຍອາທິດທີ່ຜ່ານມາ, ປະທານປະເທດພ້ອມດ້ວຍຄະນະໄດ້ລົງໄປຕິດຕາມໃຫ້ກຳລັງໃຈ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ຖືວ່າໜັກສົມຄວນເນາະ. ເຈົ້າ. ໃນວັນທີ 22 ມີນາທີ່ຜ່ານມາ ກໍມີຫຼາຍບ້ານໃນສອງເມືອງ ໂດຍສະເພາະໃນເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ເຊິ່ງທ່ານປະທານປະເທດພ້ອມດ້ວຍຄະນະກໍໄດ້ໄປຢ້ຽມຢາມໃຫ້ກຳລັງໃຈ ແລະ ກໍມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຢູ່ບ້ານວຽງຄຳ, ບ້ານຈັນສະຫວ່າງ ແລະ ທະຫານ ແລະ ກອງພັນໃຫຍ່ທະຫານຮາບທີ 11 ເຊິ່ງທ່ານໄດ້ມອບເງິນຊ່ວຍເຫຼືອ ແລະ ເຄື່ອງອຸປະໂພກບໍລິໂພກໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບໃນວັນທີ 22 ມີນາທີ່ຜ່ານມາ. ໃນໂອກາດລົງເຄື່ອນໄຫວໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມດ້ວຍຄະນະ ໄດ້ຮັບຟັງການລາຍງານສະພາບການຟື້ນຟູ ແລະ ການຊ່ວຍເຫຼືອຄອບຄົວທີ່ຖືກຜົນກະທົບໃນຄັ້ງນີ້ ຈາກທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ວ່າ ນັບແຕ່ເກີດພາຍຸລະດູຮ້ອນໃນຕອນແລງຂອງວັນທີ 22 ມີນາ 2026 ມາຮອດປັດຈຸບັນ, ໂດຍສະເພາະພາຍຫຼັງໄດ້ຮັບເຄື່ອງຊ່ວຍເຫຼືອຈາກຄະນະກຳມະການຄຸ້ມຄອງໄພພິບັດລະດັບຊາດແລ້ວ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ແຈກຢາຍເຂົ້າກິນໃຫ້ຄອບຄົວລະ 10 ກິໂລກຣາມ ແລະ ເຄື່ອງໃຊ້ທີ່ຈຳເປັນໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບ, ທັງເປັນຄອບຄົວທີ່ທຸກຍາກ, ເຊິ່ງຄັ້ງທີໜຶ່ງຊ່ວຍເຫຼືອໃນຫ້າບ້ານ ຈຳນວນ 480 ຄອບຄົວ. ນອກຈາກນີ້, ໄດ້ສຳເລັດການປັບປຸງສ້ອມແປງລະບົບສາຍສົ່ງໄຟຟ້າໃຫ້ແກ່ປະຊາຊົນ 10 ບ້ານ ເມືອງສີໂຄດຕະບອງ ແລະ ໃນວັນທີ 25 ມີນາ 2026 ສາມາດແກ້ໄຂຊ່ວຍໄດ້ 191 ຄອບຄົວ, ສ້ອມແປງຕາຂ່າຍຈຳນວນ 27 ຈຸດ, ສ້ອມແປງປ່ຽນຖ່າຍໝໍ້ນັບໄຟໄໝ້ຫ້າຈຸດ, ແກ້ໄຂຕົ້ນໄມ້ລົ້ມທັບສາຍໄຟສອງຈຸດ, ສ້ອມແປງເສົາໄຟຟ້າສາມຕົ້ນ, ສຳເລັດການແກ້ໄຂລະບົບສາຍອິນເຕີເນັດໃຫ້ກັບມາສູ່ສະພາບປົກກະຕິ, ຈັດສັນຂົນນ້ຳສະອາດໃຫ້ແກ່ປະຊາຊົນ ໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ລວມປະມານນ້ຳ 222 ແມັດກ້ອນ. ໄດ້ນຳໃຊ້ກຳລັງຊາວໜຸ່ມອາສາສະໝັກ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອ ສຳເລັດຫ້າຫຼັງຄາເຮືອນ ແລະ ພວມສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ, ໄດ້ແຕ່ງຕັ້ງທີມແພດສອງທີມ ເຂົ້າປະຈຳການເພື່ອຊ່ວຍເຫຼືອສຸກເສີນ ໃຫ້ບໍລິການແກ່ປະຊາຊົນຢູ່ສອງຈຸດຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມີຄົນເຂົ້າມາປິ່ນປົວຈຳນວນ 35 ຄົນ, ຍິງ 17 ຄົນ, ເຊິ່ງອາການບາດເຈັບກະທົບຫົວ, ກ້າມຊີ້ນອັກເສບມີ 12 ຄົນ, ຍິງ 10 ຄົນ, ຍ້ອນຖືກໝາກເຫັບ ແລະ ກະເບື້ອງຕົກໃສ່. ສຳລັບຄອບຄົວທີ່ໄດ້ຮັບຜົນກະທົບເລັກນ້ອຍ ແລະ ເຂົາເຈົ້າມີເງື່ອນໄຂ ກໍໄດ້ມີການສ້ອມແປງດ້ວຍຕົນເອງແລ້ວຈຳນວນໜຶ່ງ, ເປັນຕົ້ນ ຢູ່ເຂດເມືອງນາຊາຍທອງ. ປັດຈຸບັນຄະນະກຳມະການກຳລັງເກັບກຳຂໍ້ມູນ ສຳລັບການຊ່ວຍເຫຼືອຈາກພາກລັດ, ເອກະຊົນ ທີ່ໄດ້ໃຫ້ການຊ່ວຍເຫຼືອ ໂດຍມອບເປັນວັດຖຸປັດໄຈ, ລວມມູນຄ່າການຊ່ວຍເຫຼືອຮອດປັດຈຸບັນ ມີເງິນສົດ 3 ຕື້ກວ່າກີບ ແລະ ອຸປະກອນເຄື່ອງໃຊ້ທີ່ຈຳເປັນອີກຈຳນວນໜຶ່ງ. ໂອກາດນີ້ ທ່ານ ທອງລຸນ ສີສຸລິດ ກໍໄດ້ມີທິດຊີ້ນຳຕໍ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນ ແລະ ໃຫ້ກຳລັງໃຈປະຊາຊົນທີ່ໄດ້ຮັບຜົນກະທົບ ແລະ ມອບເຄື່ອງຊ່ວຍເຫຼືອ ເປັນເຄື່ອງອຸປະໂພກບໍລິໂພກ ຄື ມອບເງິນຊ່ວຍກອງທຶນນະຄອນຫຼວງວຽງຈັນຈຳນວນ 3 ຕື້ກີບ ແລະ ມອບໃຫ້ບາງຄອບຄົວທຸກຍາກຂາດເຂີນທີ່ໄດ້ຮັບຜົນກະທົບ 53 ຄອບຄົວ, ຄອບຄົວລະ 15 ລ້ານກີບ, ເທົ່າກັບ 795 ລ້ານກີບ ໃນ 18 ບ້ານ ແລະ ມອບເງິນໃຫ້ຄຸ້ມ 194 ຈຳນວນ 205 ລ້ານກີບ. ພ ພ້ອມທັງນະໂຍບາຍບໍ່ເກັບຄ່ານ້ຳປະປາ, ຄ່າໄຟຟ້າ ໃຫ້ປະຊາຊົນທີ່ຖືກຜົນກະທົບເປັນເວລາ 3 ເດືອນ. ຕິດຕາມຜົນກະທົບຢູ່ບ້ານຈັນສະຫວ່າງ ຄຸ້ມ 194 ຈຸດດັ່ງກ່າວ ສ່ວນຫຼາຍແມ່ນເຮືອນຂອງພະນັກງານບຳນານເສຍອົງຄະ, ເຊິ່ງໄດ້ຮັບຜົນກະທົບພໍສົມຄວນ ແລະ ບາງເຮືອນກໍໄດ້ຮັບການຊ່ວຍເຫຼືອແກ້ໄຂ ແລະ ສ້ອມແປງໃນຂັ້ນພື້ນຖານແລ້ວ. ເປີດກອງປະຊຸມຄັ້ງປະຖົມມະເລີກຂອງລັດຖະບານຊຸດທີ 10. ໃນຕອນເຊົ້າຂອງວັນທີ 30 ມີນາ 2026 ທີ່ສຳນັກງານນາຍົກລັດຖະມົນຕີ ໄດ້ໄຂກອງປະຊຸມຄັ້ງປະຖົມມະເລີກຂອງຄະນະລັດຖະບານຊຸດທີ 10 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານເຂົ້າຮ່ວມຢ່າງຄົບຖ້ວນ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື ຮ່າງແຜນດຳເນີນງານຂອງລັດຖະບານຊຸດທີ 10 2026 ຫາ 2030, ຮ່າງລະບຽບການ ແລະ ກົນໄກການເຮັດວຽກຂອງລັດຖະບານຊຸດທີ 10, ຮ່າງຂໍ້ຕົກລົງວ່າດ້ວຍແບ່ງຄວາມຮັບຜິດຊອບຂອງທ່ານນາຍົກ, ຮອງນາຍົກລັດຖະມົນຕີ, ຮ່າງຂໍ້ຕົກລົງແບ່ງຄວາມຮັບຜິດຊອບຂອງບັນດາກະຊວງ, ອົງການລັດທຽບເທົ່າກະຊວງ, ລົງຊ່ວຍນະຄອນຫຼວງວຽງຈັນ ແລະ ບັນດາແຂວງທົ່ວປະເທດ, ບັນຊີໂຄງການລະດັບຊາດໄລຍະ 5 ປີ 2026 ຫາ 2030 ທີ່ດຶງດູດການລົງທຶນຈາກພາກເອກະຊົນ, ແຜນຜັນຂະຫຍາຍການປະຕິບັດນະໂຍບາຍ ແລະ ມາດຕະການສົ່ງເສີມລົດໄຟຟ້າ EV ກໍຄືການນຳໃຊ້ພະລັງງານທາງເລືອກອື່ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນຊີໂຄງການລະດັບຊາດທີ່ເປັນການລົງທຶນຂອງລັດ. ກອງປະຊຸມໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ສະພາບແວດລ້ອມພາກພື້ນ ແລະ ສາກົນຍັງສືບຕໍ່ຜັນແປຢ່າງສັບສົນ, ໂດຍສະເພາະຂໍ້ຂັດແຍ່ງຂອງບັນດາປະເທດໃຫຍ່ ແລະ ບັນດາປະເທດຕາເວັນອອກກາງ, ເຮັດໃຫ້ມີຜົນກະທົບໂດຍກົງຕໍ່ການສະໜອງ ແລະ ລາຄານ້ຳມັນເຊື້ອໄຟຂອງປະເທດເຮົາ, ເຊິ່ງໝາຍຄວາມວ່າລັດຖະບານຊຸດທີ 10 ໄດ້ເລີ່ມຕົ້ນການປະຕິບັດໜ້າທີ່ໃນສະພາບແວດລ້ອມທີ່ເຄັ່ງຮ້ອນ ແລະ ສິ່ງທ້າທາຍຫຼາຍດ້ານ ເປັນຕົ້ນ ຄວາມໝັ້ນຄົງທາງດ້ານພະລັງງານ, ການຫັນເປັນດິຈິຕອນ ແລະ ຊັບພະຍາກອນມະນຸດ, ການບໍລິຫານ ແລະ ກົນໄກຈຳນວນໜຶ່ງທີ່ຍັງອຸດຕັນການຈັດຕັ້ງປະຕິບັດແນວທາງຂອງພັກລັດ ກໍຄືບັນດາມະຕິ, ຄຳສັ່ງ ແລະ ແຈ້ງການຂອງລັດຖະບານ ບໍ່ມີປະສິດທິຜົນເທົ່າທີ່ຄວນ, ໄພພິບັດທຳມະຊາດ ແລະ ການປ່ຽນແປງຂອງສະພາບດິນຟ້າອາກາດ ແລະ ອື່ນໆ. ດ້ວຍເຫດນັ້ນ, ສະມາຊິກລັດຖະບານຊຸດທີ 10 ຕ້ອງໄດ້ຮ່ວມແຮງຮ່ວມໃຈກັນ ປະຕິບັດໜ້າທີ່ໃນພາລະກິດທີ່ຖືກມອບໝາຍຈາກປະຊາຊົນລາວບັນດາເຜົ່າ, ໂດຍປະຕິບັດຕາມທິດຊີ້ນຳຂອງສະຫາຍເລຂາທິການໃຫຍ່ຄື ສ້າງລັດຖະບານຊຸດທີ 10 ຫັນເຂົ້າສູ່ການເວົ້າໃຫ້ໄປສູ່ການກະທຳຕົວຈິງ, ຕ້ອງເດັດດ່ຽວແກ້ໄຂສະພາບ ເວົ້າຫຼາຍເຮັດໜ້ອຍ ຫຼື ບໍ່ເຮັດ, ເວົ້າມີວາທະສິນຈົບງາມ, ເປັນຕາຟັງແຕ່ເຮັດຫຍັງບໍ່ໄດ້ ຫຼື ບໍ່ໄດ້ເຮັດຫຍັງອອກມາໃຫ້ເປັນຜົນໄດ້ຮັບ ຫຼື ເກີດຜົນທີ່ສາມາດຈັບຕ້ອງໄດ້. ເປັນເຈົ້າການຕັ້ງໜ້າຜັນຂະຫຍາຍມະຕິຂອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ແລະ ບັນດາມະຕິຂອງສະພາແຫ່ງຊາດວາງອອກດ້ວຍຄວາມຮັບຜິດຊອບສູງ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີຮຽກຮ້ອງມາຍັງບັນດາສະມາຊິກລັດຖະບານ ຈົ່ງພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ, ເພື່ອເຮັດໃຫ້ກອງປະຊຸມຄັ້ງນີ້ບັນລຸຕາມຄາດໝາຍທີ່ວາງໄວ້. ເຈົ້າ, ຫຼັງຈາກທີ່ພວກເຮົາໄດ້ນຳສະເໜີກ່ຽວກັບຜູ້ທີ່ໄດ້ຮັບຜົນກະທົບຈາກ ເຈົ້າ ພາຍຸໝາກເຫັບເນາະ ຢູ່ຫຼາຍບ້ານໃນສອງເມືອງ, ເມືອງສີໂຄດຕະບອງກັບເມືອງນາຊາຍທອງຂອງນະຄອນຫຼວງວຽງຈັນແລ້ວ, ນອກຈາກທ່ານປະທານປະເທດທີ່ໄດ້ໄປຢ້ຽມຢາມໃຫ້ກຳລັງໃຈ, ກໍຍັງມີທ່ານນາຍົກລັດຖະມົນຕີ ເຈົ້າ ເນາະ, ທ່ານພ້ອມດ້ວຍຄະນະກໍໄດ້ເດີນທາງໄປຢ້ຽມຢາມ ແລະ ຕິດຕາມສະພາບຜົນເສຍຫາຍ ແລ້ວກໍມອບເຄື່ອງຊ່ວຍເຫຼືອໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ຕອນເຊົ້າວັນທີ 28 ມີນາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລົງໄປຢ້ຽມຢາມຖາມຂ່າວ, ສຳຫຼວດກວດກາ ແລະ ມອບເຄື່ອງອຸປະໂພກບໍລິໂພກ ພ້ອມກັບເງິນຊ່ວຍເຫຼືອໃຫ້ແກ່ປະຊາຊົນບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນພັດຜ່ານ ເຮັດໃຫ້ເກີດໝາກເຫັບໃຫຍ່ຕົກໃສ່ຫຼັງຄາເຮືອນຂອງປະຊາຊົນເສຍຫາຍຈຳນວນຫຼວງຫຼາຍ. ພາຍຫຼັງຈາກການຢ້ຽມຢາມຖາມຂ່າວ ແລະ ກວດກາເບິ່ງຜົນເສຍຫາຍຕົວຈິງແລ້ວ, ທ່ານນາຍົກລັດຖະມົນຕີໄດ້ມອບເງິນຊ່ວຍເຫຼືອ ພ້ອມກັບເຄື່ອງໃຊ້ໃຫ້ແກ່ປະຊາຊົນທີ່ຂາດເຂີນຫຍຸ້ງຍາກ ແລະ ໄດ້ຮັບຜົນກະທົບໜັກຈາກໄພທຳມະຊາດຄັ້ງນີ້ ຈຳນວນ 15 ຄອບຄົວ, ມອບໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໝາກເຫັບໃຫຍ່ຕົກໃສ່ຫຼັງຄາເຮືອນ ຈຳນວນ 35 ຄອບຄົວ. ການລົງໄປຢ້ຽມຢາມ ແລະ ມອບເຄື່ອງໃນຄັ້ງນີ້ ແມ່ນສະແດງເຖິງຄວາມເປັນຫ່ວງເປັນໃຍຂອງລັດຖະບານທີ່ມີຕໍ່ປະຊາຊົນທີ່ໄດ້ຮັບຜົນກະທົບ ແລະ ຄວາມເດືອດຮ້ອນຈາກໄພພິບັດທາງທຳມະຊາດທີ່ເກີດຂຶ້ນໃນຄັ້ງນີ້. ໂອກາດນີ້ທ່ານນາຍົກລັດຖະມົນຕີກໍໄດ້ມີທິດຊີ້ນຳຕໍ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນ, ເມືອງ ແລະ ອຳນາດການປົກຄອງບ້ານ ຈົ່ງພ້ອມກັນເອົາໃຈໃສ່ຕິດຕາມຊ່ວຍເຫຼືອພໍ່ແມ່ປະຊາຊົນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຜູ້ທີ່ໄດ້ຮັບຜົນກະທົບກັບຄືນສູ່ສະພາບປົກກະຕິໂດຍໄວ. ໄດ້ມີພິທີມອບຮັບໂຮງຮຽນມັດທະຍົມສຶກສາສົມບູນບ້ານເລົ່າຄຳ ເມືອງເຟືອງ ແຂວງວຽງຈັນ, ເຊິ່ງໂຮງຮຽນແຫ່ງນີ້ເປັນຂອງຂວັນຈາກທ່ານນາຍົກລັດຖະມົນຕີ ມອບໃຫ້ແກ່ອົງການປົກຄອງແຂວງວຽງຈັນ ກໍຄືທ້ອງຖິ່ນທີ່ກ່ຽວຂ້ອງ ໂດຍການປະກອບສ່ວນຂອງທຶນການກໍ່ສ້າງຂອງກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ. ພິທີມອບຮັບໂຮງຮຽນມັດທະຍົມສົມບູນບ້ານເລົ່າຄຳ ເມືອງເຟືອງ ແຂວງວຽງຈັນ ໄດ້ຈັດຂຶ້ນໃນວັນທີ 28 ມີນາ 2026 ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີເລຂາພັກແຂວງວຽງຈັນ, ບັນດາທ່ານຮອງລັດຖະມົນຕີ, ປະທານຄະນະກຳມະການປົກຄອງແຂວງວຽງຈັນ, ພ້ອມການນຳເມືອງເຟືອງ, ບັນດາພະແນກການຂອງແຂວງ, ປະທານບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ແລະ ການຈັດຕັ້ງບ້ານທີ່ກ່ຽວຂ້ອງເຂົ້າຮ່ວມ. ໂຮງຮຽນມັດທະຍົມສົມບູນບ້ານເລົ່າຄຳ ໄດ້ເລີ່ມການກໍ່ສ້າງໃນເດືອນພະຈິກ 2025 ເປັນຕຶກອາຄານສອງຊັ້ນ, ກວ້າງ 9 ແມັດ, ຍາວ 35 ແມັດ, ມີຫົກຫ້ອງຮຽນ, ໜຶ່ງຫ້ອງການຄູອາຈານ ແລະ ໄດ້ເພີ່ມທຶນສ້ອມແປງອາຄານເກົ່າສອງຫຼັງ, ໂດຍແມ່ນບໍລິສັດ KC ສຳຫຼວດອອກແບບກໍ່ສ້າງ ແລະ ຕົບແຕ່ງຈຳກັດ ເປັນຜູ້ສຳຫຼວດອອກແບບ ແລະ ຮັບເໝົາກໍ່ສ້າງ, ສ້ອມແປງຈົນສຳເລັດສົມບູນ, ລວມມູນຄ່າທັງໝົດ 6.35 ຕື້ກີບ, ສາມາດຮອງຮັບນັກຮຽນໄດ້ 200 ຫາ 300 ຄົນ ຈາກ 14 ບ້ານໃນເຂດເທດສະບານເມືອງເຟືອງ. ໂຮງຮຽນແຫ່ງນີ້ເປັນຂອງຂວັນຈາກທ່ານນາຍົກລັດຖະມົນຕີ ມອບໃຫ້ແກ່ອົງການປົກຄອງແຂວງວຽງຈັນ ກໍຄືທ້ອງຖິ່ນທີ່ກ່ຽວຂ້ອງ, ໂດຍການປະກອບທຶນກໍ່ສ້າງຂອງກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ. ຜົນສຳເລັດຄັ້ງນີ້ຈະປະກອບສ່ວນອັນສຳຄັນເຂົ້າໃນການພັດທະນາປະເທດຊາດ, ໂດຍສະເພາະວຽກງານການສຶກສາ ກໍຄືການຮຽນການສອນໃຫ້ມີຄຸນນະພາບສູງຂຶ້ນ ທາງດ້ານຄວາມຮູ້, ຄວາມສາມາດ, ທັກສະ ແລະ ລະບຽບວິໄນ, ສ້າງໂອກາດໃຫ້ເດັກນ້ອຍໃນເກນອາຍຸໄດ້ເຂົ້າເຖິງການສຶກສາຢ່າງທົ່ວເຖິງ ແລະ ເທົ່າທຽມ, ພັດທະນາຊັບພະຍາກອນມະນຸດໃຫ້ກາຍເປັນພົນລະເມືອງທີ່ມີຄຸນນະພາບ, ສາມາດສືບຕໍ່ປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງຕໍ່ເນື່ອງ ແລະ ຍືນຍົງ. ພ້ອມນັ້ນ, ທ່ານນາຍົກລັດຖະມົນຕີ ພ້ອມດ້ວຍການນຳທີ່ເຂົ້າຮ່ວມ ໄດ້ໃຫ້ກຽດຕັດແຖບຜ້າ ແລະ ລັ່ນຄ້ອງ ເພື່ອເປັນການເປີດນຳໃຊ້ອາຄານໂຮງຮຽນຢ່າງເປັນທາງການ. ພ້ອມນີ້, ທ່ານນາຍົກລັດຖະມົນຕີຍັງໄດ້ມອບຄອມພິວເຕີ ແລະ ອຸປະກອນໄອທີຈຳນວນໜຶ່ງໃຫ້ແກ່ໂຮງຮຽນດັ່ງກ່າວ. ໂອກາດອັນສຳຄັນນີ້, ທ່ານນາຍົກລັດຖະມົນຕີໄດ້ໃຫ້ກຽດປະດັບຫຼຽນໄຊພັດທະນາຊັ້ນໜຶ່ງ ໃຫ້ແກ່ປະທານກຸ່ມບໍລິສັດນິກສັນພັດທະນາບໍ່ແຮ່ຈຳກັດ ທີ່ມີຜົນງານປະກອບທຶນກໍ່ສ້າງໂຮງຮຽນມັດທະຍົມສົມບູນບ້ານເລົ່າຄຳ ເມືອງເຟືອງ ແຂວງວຽງຈັນ. ມາຕໍ່ທີ່ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງເອກອັກຄະລັດຖະທູດໄທ ແລະ ເອກອັກຄະລັດຖະທູດອິນເດຍປະຈຳລາວ. ໃນວັນທີ 30 ມີນາ 2026 ທີ່ຄະນະພົວພັນຕ່າງປະເທດສູນກາງພັກ, ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານນາງ ຄອງຄະນິດ ລັກຈະເລີນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງລາຊະອານາຈັກໄທປະຈຳລາວຄົນໃໝ່. ໃນໂອກາດດັ່ງກ່າວ, ທ່ານ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ທ່ານເອກອັກຄະລັດຖະທູດໄທ ທີ່ໄດ້ຮັບການແຕ່ງຕັ້ງໃຫ້ມາປະຕິບັດໜ້າທີ່ການທູດຢູ່ລາວ, ພ້ອມທັງເຊື່ອໝັ້ນວ່າ ດ້ວຍບົດຮຽນ ແລະ ປະສົບການອັນອຸດົມສົມບູນຂອງທ່ານ ຈະສາມາດສືບຕໍ່ຊຸກຍູ້ເສີມຂະຫຍາຍສາຍພົວພັນມິດຕະພາບລາວໄທ ໃຫ້ໄດ້ຮັບການເສີມຂະຫຍາຍ ແລະ ມີບົດບາດກ້າວອັນໃໝ່ຍິ່ງໆຂຶ້ນ. ສອງຝ່າຍກໍຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີລາວໄທ, ໂດຍສະເພາະຜົນສຳເລັດການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕ ປະຊາຊົນລາວ ຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທໃນບໍ່ດົນມານີ້, ເພື່ອສືບຕໍ່ເຮັດຮັດແໜ້ນ ແລະ ເສີມສ້າງສາຍພົວພັນມິດຕະພາບລະຫວ່າງລາວໄທ ສອງຝ່າຍຍິນດີປະສານສົມທົບ ແລະ ຮ່ວມມືກັນຢ່າງໃກ້ຊິດ ເພື່ອຊຸກຍູ້ການຮ່ວມມືໃຫ້ເປັນຮູບປະທຳ, ໂດຍສະເພາະການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ດ້ານພະລັງງານໄຟຟ້າ, ການກໍ່ສ້າງພື້ນຖານໂຄງລ່າງ, ການສ້າງຊັບພະຍາກອນມະນຸດ ແລະ ຂົງເຂດອື່ນໆ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ໄທ, ກໍຄືການປະກອບສ່ວນເຂົ້າໃນພາລະກິດແຫ່ງການເສີມສ້າງມິດຕະພາບ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ເວລາຕໍ່ມາ, ທ່ານ ບຸນເຫຼືອ ພັນດານຸວົງ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ໂຢເກສວາ ສັງວານ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດອິນເດຍປະຈຳລາວ. ທ່ານ ບຸນເຫຼືອ ພັນດານຸວົງ ໄດ້ສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ການເຄື່ອນໄຫວຢ່າງຫ້າວຫັນຂອງທ່ານທູດ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການຊຸກຍູ້ ແລະ ເສີມຂະຫຍາຍການພົວພັນຮ່ວມມືມິດຕະພາບທີ່ເປັນມູນເຊື້ອ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອິນເດຍ, ພ້ອມທັງສະແດງຄວາມຂອບໃຈຕໍ່ການຊ່ວຍເຫຼືອຂອງລັດຖະບານອິນເດຍ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການສ້າງສາພັດທະນາເສດຖະກິດສັງຄົມຂອງ ສປປ ລາວ, ໂດຍສະເພາະແມ່ນການຈັດຕັ້ງປະຕິບັດບັນດາໂຄງການພາຍໃຕ້ຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳຄົງຄາ ຫຼື MGC ກໍຄືບັນດາໂຄງການໃນຂົງເຂດການສົ່ງເສີມການປູກຝັງລ້ຽງສັດ, ການກໍ່ສ້າງພື້ນຖານໂຄງລ່າງ, ສາທາລະນະສຸກ, ການຄ້າ, ການລົງທຶນ, ການພັດທະນາຊົນນະບົດ, ການສຶກສາ ແລະ ການພັດທະນາຊັບພະຍາກອນມະນຸດ, ພ້ອມກັບຂະແໜງການອື່ນໆຕື່ມອີກ. ທ່ານຜູ້ຊົມ, ໃນທ້າຍອາທິດທີ່ຜ່ານມາ, ປະທານທະນາຄານພັດທະນາອາຊີ ຫຼື ADB ພ້ອມດ້ວຍຄະນະໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ໄດ້ລົງຢ້ຽມຢາມກຸ່ມການຜະລິດພືດຜັກເປັນສິນຄ້າຂອງບ້ານດອນຊຽງຊູ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ການລົງໄປຢ້ຽມຢາມຂອງທ່ານ ມາສາໂຕະ ຄັນຕະ ປະທານທະນາຄານພັດທະນາອາຊີ ພ້ອມດ້ວຍຄະນະໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມໃນຄັ້ງນີ້, ໂດຍການຕ້ອນຮັບຂອງຝ່າຍລາວ ມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສີລິລາດ ທອງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ມີຕາງໜ້າຈາກບັນດາກະຊວງ, ການຈັດຕັ້ງຂັ້ນເມືອງ ແລະ ພາກລັດທີ່ກ່ຽວຂ້ອງ. ສຳລັບກຸ່ມການຜະລິດພືດຜັກເປັນສິນຄ້າ ບ້ານດອນຊຽງຊູ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມີຈຳນວນ 25 ຄອບຄົວ, ແມ່ນຜະລິດພືດຜັກເປັນສ່ວນໃຫຍ່, ໂດຍສະເພາະແມ່ນໝາກຖົ່ວຝັກຍາວ, ໝາກເຂືອ, ໝາກເຜັດ, ຜັກກາດຊອມ, ໝາກມະລະ ແລະ ອື່ນໆ, ໂດຍນຳໃຊ້ແນວພັນທົ່ວໄປທີ່ຂາຍຕາມທ້ອງຕະຫຼາດມາປູກ ເພື່ອຂາຍໃຫ້ແກ່ພໍ່ຄ້າຄົນກາງທີ່ມາເກັບຊື້ຢູ່ກັບບ້ານ ຫຼື ຕະຫຼາດນ້ອຍພາຍໃນບ້ານ ແລະ ບ້ານໃກ້ຄຽງ. ນອກນັ້ນ, ຜົນຜະລິດກະສິກຳຈາກດອນຊຽງຊູ ຍັງໄດ້ສົ່ງອອກຕະຫຼາດອົດຊີ, ຕະຫຼາດລາວ ພາຍໃນນະຄອນຫຼວງວຽງຈັນຕື່ມອີກ. ກຸ່ມການຜະລິດພືດຜັກເປັນສິນຄ້າບ້ານດອນຊຽງຊູ ເຖິງແມ່ນຈະມີຕະຫຼາດຮອງຮັບ, ແຕ່ຖ້າກຸ່ມດັ່ງກ່າວຫາກມີປ້າຍໂລໂກ້, ມີການຄັດເກຣດສິນຄ້າ ແລະ ການຫຸ້ມຫໍ່ ແລະ ມີການຜະລິດທີ່ໄດ້ມາດຕະຖານ, ຜັກສະອາດ ຫຼື ຜັກອິນຊີ ສາມາດຕໍ່ລອງລາຄາໄດ້ຫຼາຍກວ່າ, ເຊິ່ງສະແດງໃຫ້ເຫັນວ່າ ຜະລິດຕະພັນຂອງກຸ່ມມີຕົວຕົນ ແລະ ສາມາດເຊື່ອຖືໄດ້, ເຮັດໃຫ້ພໍ່ຄ້າຄູ່ສັນຍາມີຄວາມເຊື່ອໝັ້ນຕໍ່ກັບກຸ່ມ. ກຸ່ມດັ່ງກ່າວມີເນື້ອທີ່ທຳການຜະລິດ 20 ເຮັກຕາ, ສາມາດຜະລິດໄດ້ຕະຫຼອດປີ, ມີຜົນຜະລິດທີ່ຜະລິດໄດ້ 158 ໂຕນ, ມີລາຍຮັບສະເລ່ຍຕໍ່ປີຫຼາຍກວ່າ 100 ລ້ານກີບຕໍ່ຄອບຄົວພາຍໃນກຸ່ມ. ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມໄດ້ໃຫ້ຮູ້ວ່າ, ສຳລັບທິດທາງແຜນການຕໍ່ໜ້າ, ການສະໜັບສະໜູນ ແລະ ການຮ່ວມມືຢ່າງໃກ້ຊິດຂອງທະນາຄານພັດທະນາອາຊີ ຈະເປັນຂີດໝາຍສຳຄັນ ໃຫ້ແກ່ການຈັດຕັ້ງປະຕິບັດຍຸດທະສາດການພັດທະນາກະສິກຳ ແລະ ສິ່ງແວດລ້ອມປີ 2026 ຫາ 2030 ແລະ ວິໄສທັດຮອດປີ 2050 ໂດຍເນັ້ນໃສ່ການສ້າງຂີດຄວາມສາມາດ, ການຍົກສູງມາດຕະຖານ, ການສົ່ງເສີມນະວັດຕະກຳ ແລະ ການພັດທະນາຕ່ອງໂສ້ຄຸນຄ່າ ເພື່ອເຂົ້າເຖິງຕະຫຼາດໃຫ້ຫຼາຍຂຶ້ນ. ທ່ານຜູ້ຊົມ, ພາຍຫຼັງທີ່ໄດ້ເກີດເຫດພາຍຸໝາກເຫັບ ຖືວ່າຕົກໜັກສົມຄວນໃສ່ເຮືອນຊານປະຊາຊົນໃນວັນທີ 22 ມີນາທີ່ຜ່ານມາ, ອີກໜຶ່ງພາກສ່ວນທີ່ເພິ່ນກໍຖືວ່າຕິດຕາມຢ່າງໃກ້ຊິດ ແລະ ໃຫ້ການຊ່ວຍເຫຼືອຢ່າງເລັ່ງດ່ວນ ນັ້ນກໍຄືໄຟຟ້າລາວ. ເຈົ້າ. ເນາະ ແຕ່ວ່າຕາມຂໍ້ມູນທີ່ເພິ່ນແຈ້ງມາ ປະຊາຊົນໄດ້ຮັບຜົນເສຍຫາຍຫຼາຍສົມຄວນ, ລະບົບຕາຂ່າຍໄຟຟ້າບາງເຂດກໍຖືວ່າໄດ້ຮັບຜົນກະທົບ. ເພິ່ນຈຶ່ງເລັ່ງໃນການແກ້ໄຂເນາະ ເພື່ອໃຫ້ສາມາດສະໜອງໄຟຟ້າໄດ້ຢ່າງປົກກະຕິ ໂດຍສະເພາະປະຊາຊົນທີ່ໄດ້ຮັບຜົນກະທົບຢູ່ເມືອງສີໂຄດຕະບອງ. ທ່ານ ຄຳສິງ ມະນີຈັນ ຫົວໜ້າຝ່າຍຄຸ້ມຄອງລະບົບໄຟຟ້າພາກກາງ ເຂດ 1 ນະຄອນຫຼວງ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ພາຍຫຼັງເກີດເຫດພາຍຸລະດູຮ້ອນໃນວັນທີ 22 ມີນາ 2026 ທີ່ຜ່ານມາ ທີ່ໄດ້ສ້າງຄວາມເສຍຫາຍຕໍ່ລະບົບຕາຂ່າຍໄຟຟ້າຂອງລັດວິສາຫະກິດໄຟຟ້າລາວ ແລະ ຕໍ່ເຮືອນທີ່ຢູ່ອາໄສຂອງພໍ່ແມ່ປະຊາຊົນ ໄດ້ຮັບຄວາມເສຍຫາຍໃນ 10 ບ້ານຂອງເມືອງສີໂຄດຕະບອງ ເປັນຕົ້ນແມ່ນ ບ້ານໂນນແກ້ວ, ວຽງຄຳ, ຈຳປາ, ຕາດທອງ, ໂພນສົມບູນ, ຈັນສະຫວ່າງ, ໜອງແຕ່ງ ແລະ ບ້ານໃກ້ຄຽງ. ລັດວິສາຫະກິດໄຟຟ້າລາວ ຝ່າຍຄຸ້ມຄອງລະບົບໄຟຟ້າພາກກາງ ສາຂານະຄອນຫຼວງ 1 ໄດ້ລະດົມກຳລັງຢ່າງເຕັມສ່ວນ, ສົ່ງທີມງານສະເພາະກິດສ້ອມແປງສຸກເສີນຢ່າງຮີບດ່ວນເຂົ້າປະຈຳການ ແລະ ສ້ອມແປງເຄື່ອນທີ່ຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສ້ອມແປງລະບົບຕາຂ່າຍໄຟຟ້າ ແລະ ລະບົບໄຟຟ້າທີ່ເຂົ້າຫາເຮືອນພໍ່ແມ່ປະຊາຊົນ, ໂດຍຕັ້ງສູນບັນຊາການຊົ່ວຄາວຢູ່ທີ່ຫ້ອງການບ້ານວຽງຄຳ. ຜ່ານການຄົ້ນຄວ້າຂອງຄະນະນຳຂອງລັດວິສາຫະກິດໄຟຟ້າລາວ, ພວກເຮົາຍັງຈະສືບຕໍ່ເນາະ ສະແຕນບາຍເພື່ອຄອຍບໍລິການສະໜອງໄຟໃຫ້ພໍ່ແມ່ປະຊາຊົນ. ຖ້າຫາກວ່າມີເຫດຂັດຂ້ອງ, ພວກເຮົາພ້ອມທີ່ຈະບໍລິການ. ສ່ວນວ່າການບັນເທົາຊ່ວຍເຫຼືອພໍ່ແມ່ປະຊາຊົນຫັ້ນ, ທາງລັດວິສາຫະກິດໄຟຟ້າລາວຈະໄດ້ຄົ້ນຄວ້າກ່ຽວກັບການຜ່ອນຜັນເລື່ອງການໃຊ້ຈ່າຍຄ່າກະແສໄຟຟ້າໃຫ້ໃນຊ່ວງໄລຍະທີ່ເກີດເຫດນີ້. ລາຍລະອຽດລະແມ່ນທາງໄຟຟ້າພວກເຮົາຈະໄດ້ມີຂໍ້ຕົກລົງ ຫຼືວ່າມີແຈ້ງການແຈ້ງໃຫ້ສັງຄົມຮັບຊາບອີກເທື່ອໜຶ່ງ. ພ້ອມດຽວກັນນີ້ກະຖືໂອກາດນີ້ສະແດງຄວາມເຫັນອົກເຫັນໃຈ ແລ້ວກະພ້ອມທີ່ຈະໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນທີ່ປະສົບໄພຢ່າງສຸດອົກສຸດໃຈ. ການບໍລິການຂອງພວກເຮົາບໍ່ທົ່ວເຖິງ ຫຼືວ່າໄປບໍ່ທັນຮອດ ກໍຂໍໃຫ້ແຈ້ງເນາະ, ແຈ້ງນຳສູນບໍລິການ ສູນ call center 1199 ຫຼືວ່າແຈ້ງນຳທາງອຳນາດການປົກຄອງບ້ານ ທີ່ພວກເຮົາມີກຸ່ມ ຕັ້ງກຸ່ມເພື່ອປະສານສົມທົບໄວ້ແລ້ວ ແລະ ພວກເຮົາຈະສືບຕໍ່ໃນການບໍລິການໃຫ້ພໍ່ແມ່ປະຊາຊົນມີຄວາມເຊື່ອໝັ້ນ ແລະ ໄວ້ວາງໃຈຕໍ່ການບໍລິການຂອງພວກເຮົາ. ເພື່ອເພີ່ມທະວີການສ້ອມແປງ ແລະ ສະໜອງໄຟໃຫ້ສຳເລັດໄວທີ່ສຸດ, ຈຶ່ງໄດ້ຮັບການປະສານສົມທົບດ້ານກຳລັງທີມງານສ້ອມແປງຈາກບໍລິສັດກໍ່ສ້າງຕິດຕັ້ງໄຟຟ້າພາກເອກະຊົນ ຂໍປະກອບສ່ວນເຂົ້າມາມີສ່ວນຮ່ວມ ເພື່ອຊ່ວຍເຫຼືອພໍ່ແມ່ປະຊາຊົນຮ່ວມກັນຈຳນວນ 100 ກວ່າຄົນ ແລະ ປະຈຳການຢູ່ເຂດບ້ານວຽງຄຳ 80 ຄົນ. ຜ່ານການປະຕິບັດງານຢ່າງຕໍ່ເນື່ອງ ມາຮອດປັດຈຸບັນແມ່ນສາມາດຟື້ນຟູ, ສ້ອມແປງ ແລະ ສະໜອງໄຟຟ້າໃຫ້ພໍ່ແມ່ປະຊາຊົນໃນເຂດພື້ນທີ່ໄດ້ຮັບຜົນກະທົບແລ້ວ 100 ສ່ວນຮ້ອຍ ແລະ ຈະສືບຕໍ່ປະຈຳການສ້ອມແປງ 24 ຊົ່ວໂມງ ທີ່ຫ້ອງການບ້ານວຽງຄຳ. ແລະ ໄລຍະຜ່ານມາ, ການສ້ອມແປງຫຼ້າຊ້າກໍຍ້ອນວ່າມີຫຼາຍຈຸດແມ່ນໄດ້ຮັບຜົນເສຍຫາຍພ້ອມກັນ, ແຕ່ທີມງານໄຟຟ້າກໍສາມາດສ້ອມແປງສຳເລັດຕາມແຜນການ. ສາເຫດທີ່ມີການສ້ອມແປງຫຼ້າຊ້າ ຫຼືວ່າການບໍລິການບໍ່ທັນກັບສະພາບບາງຈຸດບາງຄອບຄົວເນາະ ກໍເນື່ອງຈາກວ່າສະພາບບັນຫາທີ່ເກີດຂຶ້ນນີ້ຖືວ່າມັນເປັນວົງກວ້າງຫຼາຍເນາະ, ຈຳນວນພົນ ແລ້ວກະພາຫະນະອຸປະກອນຂອງພວກເຮົາກໍຖືວ່າຍັງບໍ່ສາມາດທີ່ຕອບສະໜອງຮັບໃຊ້ໄດ້ທຸກເຫດການທີ່ເກີດຂຶ້ນພ້ອມກັນໄດ້ເນາະ. ພວກເຮົາໄດ້ພະຍາຍາມນຳໃຊ້ທ່າແຮງທີ່ພວກເຮົາມີຫັ້ນ ແລະ ອີກອັນໜຶ່ງເລີຍແມ່ນຈຸດດັ່ງກ່າວນີ້ທີ່ເຮັດໃຫ້ມີຄວາມຫຍຸ້ງຍາກຫຼ້າຊ້າ ແລະ ແມ່ນສະພາບແວດລ້ອມຕົ້ນໄມ້ເນາະ, ຕົ້ນໄມ້ຫັກທັບສາຍ ແລະ ເຮັດໃຫ້ສາຍຂາດ ເສົາຫັກ. ອັນນີ້ມັນກໍຈຳເປັນຕ້ອງໄດ້ໃຊ້ເວລາໃນການບຳລຸງຮັກສາສ້ອມແປງເນາະ. ກໍຖືໂອກາດນີ້ເນາະ ຂໍໂທດຂໍອະໄພຕໍ່ການບໍລິການບາງຈຸດບາງສ່ວນ ກໍອາດຈະຊັກຊ້າ, ແຕ່ເຖິງຢ່າງໃດກໍດີ ແຕ່ໂດຍພື້ນຖານແລ້ວ ແລ້ວແມ່ນພວກເຮົາຖືວ່າໄດ້ເຮັດວຽກ ຖືວ່າຕະຫຼອດ 24 ຊົ່ວໂມງ ທັງເວັນທັງຄືນເນາະ, ແຕ່ເນື່ອງຈາກວ່າບໍລິມາດວຽກມັນເປ່ເພຫຼາຍ ກໍຕ້ອງໄດ້ໃຊ້ເວລາໜ້ອຍໜຶ່ງ. ເຈົ້າ. ສຳລັບຄອບຄົວໃດທີ່ຍັງບໍ່ມີໄຟຟ້າໃຊ້ ຫຼື ພົບເຫັນຈຸດທີ່ບໍລິການຍັງບໍ່ທົ່ວເຖິງ, ສາມາດແຈ້ງຕໍ່ການຈັດຕັ້ງບ້ານ ຫຼື ເຂົ້າມາແຈ້ງທີມງານປະຈຳການທີ່ຫ້ອງການບ້ານວຽງຄຳ ຫຼື ໂທສາຍດ່ວນໄຟຟ້າລາວ 1199 ຕະຫຼອດ 24 ຊົ່ວໂມງ. ໄປທີ່ກອງປະຊຸມສະໄໝສາມັນຄົບຄະນະບໍລິຫານງານສະຫະພັນນັກຮົບເກົ່າແຂວງໄຊຍະບູລີ ຄັ້ງທີ 2 ສະໄໝທີ 5. ນະກອງປະຊຸມ ສະຫາຍພົນ ຈັດຕະວາກູດ ພົມມາ ຄະນະບໍລິຫານງານສະຫະພັນນັກຮົບເກົ່າແຫ່ງຊາດລາວ ປະທານສະຫະພັນນັກຮົບເກົ່າແຂວງໄຊຍະບູລີ ໄດ້ກ່າວເປີດກອງປະຊຸມຄົບຄະນະບໍລິຫານງານສະຫະພັນນັກຮົບເກົ່າແຂວງຄັ້ງທີ 2 ສະໄໝທີ 5 ຢ່າງເປັນທາງການ. ຈາກນັ້ນ ສະຫາຍພັນເອກ ຄຳເຟືອນ ບຸນມີ ຮອງປະທານສະຫະພັນນັກຮົບເກົ່າແຂວງໄຊຍະບູລີ ໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນນັກຮົບເກົ່າແຂວງໄຊຍະບູລີ ປະຈຳປີ 2025 ແລະ ທິດທາງແຜນການປີ 2026. ເຊິ່ງສະຫາຍໄດ້ກ່າວວ່າ ໃນໄລຍະ 1 ປີຜ່ານມາ, ຄະນະບໍລິຫານງານສະຫະພັນນັກຮົບເກົ່າແຕ່ລະຂັ້ນ ໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກນັກຮົບເກົ່າ ດ້ວຍຫຼາຍຮູບແບບ, ຫຼາຍວິທີ ແລະ ເຮັດເປັນປະຈຳ, ໄດ້ຫັນລົງຮາກຖານກຳແໜ້ນສະພາບການເມືອງ, ແນວຄິດ, ຮັບຟັງຄຳຄິດຄຳເຫັນຂອງສະມາຊິກນັກຮົບເກົ່າ, ທັງເປັນເຈົ້າການຈັດຕັ້ງອົບຮົມ, ອະທິບາຍ, ຊີ້ແຈງບາງບັນຫາທີ່ນັກຮົບເກົ່າມີຄວາມສົນໃຈ ແລະ ບໍ່ທັນເຂົ້າໃຈ, ຍົກໃຫ້ເຫັນສະພາບຂໍ້ສະດວກ, ຂໍ້ຫຍຸ້ງຍາກຂອງພັກລັດໃນແຕ່ລະໄລຍະ, ຍົກໃຫ້ເຫັນກົນອຸບາຍຫັນປ່ຽນໂດຍສັນຕິຂອງກຸ່ມຄົນບໍ່ຫວັງດີ ແລະ ບັນດາອິດທິກຳລັງປໍລະປັກທີ່ຫວັງມ້າງເພທຳລາຍ, ຫວັງບັ່ນທອນຈິດໃຈປະຕິວັດຂອງຖັນແຖວນັກຮົບເກົ່າ. ຜ່ານການຫັນລົງກໍ່ສ້າງຮາກຖານການເມືອງ, ເຮັດໃຫ້ທັດສະນະແນວຄິດຂອງຖັນແຖວນັກຮົບເກົ່າມີຄວາມໜັກແໜ້ນ, ມີອຸດົມການປະຕິວັດ, ມີຄວາມເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ມີສະຕິເຄົາລົບລະບຽບກົດໝາຍ ນັບມື້ນັບສູງຂຶ້ນ, ພ້ອມທັງສຶກສາອົບຮົມລູກຫຼານຄົນຮຸ່ນໜຸ່ມໃຫ້ເປັນພົນລະເມືອງດີ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ຕື່ນຕົວສະໝັກໃຈປະຕິບັດພັນທະປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຊ່ວຍເຫຼືອອຳນາດການປົກຄອງຢູ່ຮາກຖານ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມໄດ້ດີ. ນຳພາຈັດຕັ້ງເຊື່ອມຊຶມເຜີຍແຜ່ບັນດາມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບ, ກົດໝາຍຂອງລັດ ແລະ ບັນດານິຕິກຳຕ່າງໆ. ສະຫະພັນນັກຮົບເກົ່າສ້າງຕັ້ງກອງທຶນໃນທົ່ວແຂວງ ມີສອງກອງທຶນ ຄືກອງທຶນພັດທະນາ ແລະ ກອງທຶນຊ່ວຍເຫຼືອເຊິ່ງກັນແລະກັນ. ກອງທຶນພັດທະນານັກຮົບເກົ່າມີໜຶ່ງກອງທຶນ ເມືອງໄຊຍະບູລີ, ມີສະມາຊິກທັງໝົດ 245 ຄົນ, ຍິງ 140 ຄົນ, ມີເງິນກອງທຶນ 2 ຕື້ 30 ລ້ານກວ່າກີບ, ປ່ອຍໃຫ້ສະມາຊິກກອງທຶນກູ້ຢືມ 119 ຄົນ, ເປັນເງິນ 1 ຕື້ 679 ລ້ານກວ່າກີບ. ກອງທຶນຊ່ວຍເຫຼືອເຊິ່ງກັນແລະກັນມີ 10 ກອງທຶນ, ຂັ້ນແຂວງມີໜຶ່ງກອງທຶນ, ມີສະມາຊິກກອງທຶນທັງໝົດ 2,138 ຄົນ, ມີເງິນກອງທຶນທັງໝົດ 608 ລ້ານກວ່າກີບ. ນະໂຍບາຍຕໍ່ສະມາຊິກກອງທຶນເສຍຊີວິດ 44 ຄົນ, ເປັນເງິນ 146 ລ້ານກວ່າກີບ. ນະໂຍບາຍສະມາຊິກກອງທຶນເຈັບເປັນນອນໂຮງໝໍ 124 ຄົນ, ເປັນເງິນ 28 ລ້ານກວ່າກີບ. ພ້ອມນີ້ກອງປະຊຸມຍັງໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນນັກຮົບເກົ່າລາວທົ່ວປະເທດຄັ້ງທີ 5 ຜ່ານແຜນດຳເນີນງານຂອງຄະນະບໍລິຫານງານສະຫະພັນນັກຮົບເກົ່າແຂວງປະຈຳປີ 2026 ແລະ ໄດ້ມີການມອບໃບຢັ້ງຢືນ 3 ດີ 6 ຮັກສາ ໃຫ້ສະຫະພັນນັກຮົບເກົ່າ 11 ເມືອງ. ໃຫ້ກຽດມອບໂດຍ ສະຫາຍພົນ ຈັດຕະວາກູດ ພົມມາ ຄະນະບໍລິຫານງານສະຫະພັນນັກຮົບເກົ່າແຫ່ງຊາດລາວ, ປະທານສະຫະພັນນັກຮົບເກົ່າແຂວງໄຊຍະບູລີ. ມາຕໍ່ທີ່ກອງປະຊຸມສະຫຼຸບການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳປີ 2025 ແລ້ວກໍວາງທິດທາງແຜນການໃນປີ 2026 ຈັດຂຶ້ນຢູ່ເມືອງປາກກະດິງ ແຂວງບໍລິຄຳໄຊ. ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ມີຫົວໜ້າຫ້ອງການອ້ອມຂ້າງເມືອງ, ພ້ອມດ້ວຍຄະນະພັກ, ຄະນະບັນຊາທະຫານ ແລະ ຕຳຫຼວດພາຍໃນເມືອງເຂົ້າຮ່ວມ. ທ່ານ ບຸນຍັງ ມູນມະນີ ຫົວໜ້າຫ້ອງການກອງບັນຊາການທະຫານເມືອງ, ຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳປີ 2025 ໄດ້ຈັດຕັ້ງກຳລັງເຄື່ອນໄຫວກວດກາລາດຕະເວນທາງບົກ, ທາງນ້ຳໄດ້ 27 ຄັ້ງ, ເປີດຮຽນການເມືອງ, ການທະຫານປະຈຳປີໄດ້ໜຶ່ງຄັ້ງ, ຝຶກອົບຮົມການທະຫານໃຫ້ກຳລັງກອງຫຼອນໄດ້ສອງຄັ້ງ ແລະ ໄດ້ຈັດຕັ້ງລະບົບປະຈຳການ ແລະ ປະຈຳການສູ້ຮົບຕະຫຼອດ 24 ຊົ່ວໂມງໃນພາວະປົກກະຕິ. ປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນເມືອງປາກກະດິງ ໄລຍະ 1 ປີຜ່ານມາເຫັນວ່າມີຄະດີອາຍາເສດຖະກິດເກີດຂຶ້ນ 46 ເລື່ອງ, ກັກຕົວຜູ້ຕ້ອງຫາໄດ້ 41 ຄົນ, ຍິງສາມຄົນ, ມີຄະດີຢາເສບຕິດເກີດຂຶ້ນ 59 ເລື່ອງ, ກັກຜູ້ກະທຳຜິດໄດ້ 82 ຄົນ, ຍິງເຈັດຄົນ, ມີອຸບັດຕິເຫດເກີດຂຶ້ນ 59 ເລື່ອງ, ພາຫະນະເປ່ເພ 112 ຄັນ, ບຸກຄົນໄດ້ຮັບບາດເຈັບ 102 ຄົນ, ເສຍຊີວິດເຈັດຄົນ. ໂດຍລວມແລ້ວ ຢູ່ພາຍໃນເມືອງປາກກະດິງ ມີຄວາມສະຫງົບໂດຍພື້ນຖານ, ພໍ່ແມ່ປະຊາຊົນຢູ່ທາງທຳມາຫາກິນ, ສ້າງເສດຖະກິດຄອບຄົວໃຫ້ດີຂຶ້ນເປັນກ້າວໆ. ພ້ອມດຽວກັນນີ້, ບັນດາທ່ານທີ່ເຂົ້າຮ່ວມກອງປະຊຸມຍັງໄດ້ປະກອບຄຳເຫັນໃສ່ບົດສະຫຼຸບ ແລະ ລາຍງານຕາມຄຳຖາມໂຈຈິມຢ່າງກົງໄປກົງມາ, ເພື່ອເປັນບ່ອນອີງໃນການວາງທິດທາງແຜນການໃນຕໍ່ໜ້າໃຫ້ໄດ້ຮັບຜົນດີຂຶ້ນເລື້ອຍໆ. ແລະ ໃນຕອນທ້າຍຂອງກອງປະຊຸມ, ປະທານກໍຍັງໄດ້ໂອ້ລົມໃຫ້ທິດຊີ້ນຳຕໍ່ການນຳທຸກພາກສ່ວນ ຈົ່ງໄດ້ເອົາໃຈໃສ່ຊີ້ນຳນຳພາອ້າຍນ້ອງພະນັກງານ ແລະ ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮ່ວມແຮງຮ່ວມໃຈກັນ ເອົາໃຈໃສ່ລົງເລິກ ຈັດຕັ້ງປະຕິບັດວຽກງານທີ່ຖືກມອບໝາຍຢ່າງຈິງຈັງ, ແກ້ໄຂປາກົດການຫຍໍ້ທໍ້ໃນສັງຄົມໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ, ແນໃສ່ເຮັດໃຫ້ບ້ານເມືອງເຮົາມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ. ໄປທີ່ເມືອງພຽງ ແຂວງໄຊຍະບູລີ ໄດ້ຈັດພິທີແຂ່ງຂັນກິລາສິລະປະປະຈຳປີ 2026. ໃນພິທີກໍໄດ້ຮັບຟັງການຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ເປີດການແຂ່ງຂັນກິລາເຍົາວະຊົນ ແລະ ມວນຊົນທົ່ວໄປປະຈຳປີ 2026 ພ້ອມທັງຮັບຟັງການລາຍງານການກະກຽມການຈັດການແຂ່ງຂັນ ແລະ ໃນໂອກາດນີ້ ທ່ານ ບຸນທະວີ ຊົງເຮີ ຮອງປະທານຄະນະກຳມະການປົກຄອງເມືອງ ປະທານຈັດການແຂ່ງຂັນກໍໄດ້ໃຫ້ກຽດຂຶ້ນກ່າວເປີດພິທີຢ່າງເປັນທາງການ, ເຊິ່ງທ່ານໄດ້ຍົກໃຫ້ເຫັນການຈັດພິທີການແຂ່ງຂັນກິລາເຍົາວະຊົນປະຈຳປີ 2026 ໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນ, ເພາະວ່າໄດ້ເປີດຂຶ້ນຢ່າງເປັນທາງການ ທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ເວົ້າລວມ, ເວົ້າສະເພາະກໍຄືຊາວເມືອງພຽງ ພວມສຸມໃສ່ຜັນຂະຫຍາຍຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງສະພາແຫ່ງຊາດ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງສະພາປະຊາຊົນແຂວງ ກໍຄືຂອງເມືອງ ໃຫ້ປາກົດຜົນເປັນຈິງ ແລະ ພວມອອກແຮງແຂ່ງຂັນສ້າງຂະບວນການຢ່າງຮອບດ້ານ ເພື່ອຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ. ພ້ອມນັ້ນຍັງໄດ້ຍົກໃຫ້ເຫັນການຈັດການແຂ່ງຂັນປະຈຳປີ 2026 ໃນຄັ້ງນີ້ ແມ່ນເພື່ອເປັນການພັດທະນາກິລາໃຫ້ສອດຄ່ອງກັບຫ້າຫຼັກມູນຂອງຂະແໜງການສຶກສາ ແລະ ພັດທະນາວຽກງານກິລາກາຍະກຳ ໃຫ້ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ສົ່ງເສີມໃຫ້ເຍົາວະຊົນ ແລະ ນັກຮຽນຫັນມາຫຼິ້ນກິລາ ເພື່ອຫ່າງໄກຈາກຢາເສບຕິດ, ເຊື່ອມໂຍງກັບອະນຸພາກພື້ນ ແລະ ສາກົນ, ຊອກໄດ້ນັກກິລາທີ່ມີພອນສະຫວັນດີເດັ່ນ ເພື່ອເຂົ້າຮ່ວມການແຂ່ງຂັນໃນລະດັບຕ່າງໆ ແລະ ໃນພິທີໃນຄັ້ງນີ້ ທາງພະແນກສຶກສາທິການ ແລະ ກິລາແຂວງ ກໍໄດ້ມອບປັດໄຈເພື່ອຊຸກຍູ້ຂະບວນການແຂ່ງຂັນກິລາໃນຄັ້ງນີ້ ໃຫ້ກັບເມືອງພຽງຈຳນວນໜຶ່ງຕື່ມອີກ. ແລະ ໃນຕອນທ້າຍກໍຍັງໄດ້ຮັບຊົມການແຂ່ງຂັນກິລາບານເຕະຊາຍຮຸ່ນເຍົາວະຊົນ ເປັນນັດເປີດສະໜາມລະຫວ່າງກຸ່ມໂຮງຮຽນປະຖົມເທດສະບານ ແລະ ກຸ່ມໂຮງຮຽນປະຖົມໂພນສະອາດ ຢ່າງມີບັນຍາກາດເບີກບານມ່ວນຊື່ນຕື່ມອີກ. ໄປຕໍ່ທີ່ປະທານຄະນະກຳມະການປົກຄອງແຂວງຄຳມ່ວນ ໄດ້ຕ້ອນຮັບການເຂົ້າພົບປະຂອງເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ພ້ອມດ້ວຍພະແນກການກ່ຽວຂ້ອງຂອງແຂວງ ໄດ້ເປັນກຽດຕ້ອນຮັບການເຂົ້າພົບປະຂອງທ່ານ ໂຄອິຊຸມິ ຊຸໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນປະຈຳ ສປປ ລາວ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນ. ໂອກາດການເຂົ້າພົບປະ ທ່ານ ໂຄອິຊຸມິ ຊຸໂຕມຸ ກໍໄດ້ແຈ້ງຈຸດປະສົງໃນການຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນ ໃຫ້ປະທານຄະນະກຳມະການປົກຄອງແຂວງຄຳມ່ວນໄດ້ຮັບຮູ້ ສະເພາະກໍເພື່ອເດີນທາງເຂົ້າຮ່ວມພິທີມອບຮັບຜົນສຳເລັດໂຄງການຂອງຂະແໜງສາທາລະນະສຸກທີ່ເມືອງໄຊບົວທອງ ໂດຍການປະກອບສ່ວນຊ່ວຍເຫຼືອຈາກຍີ່ປຸ່ນ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 27 ມີນານີ້. ໃນຂະນະດຽວກັນ, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ກໍໄດ້ກ່າວຕ້ອນຮັບດ້ວຍຄວາມອົບອຸ່ນມາຍັງເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນປະຈຳ ສປປ ລາວ. ພ້ອມດຽວກັນ, ຍັງໄດ້ລາຍງານສະພາບທີ່ຕັ້ງ ແລະ ຈຸດພິເສດຂອງແຂວງ, ຕະຫຼອດຮອດເງື່ອນໄຂທ່າແຮງໃນການພັດທະນາເສດຖະກິດສັງຄົມ, ທັງໄດ້ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອຂອງລັດຖະບານຍີ່ປຸ່ນ ທີ່ໄດ້ໃຫ້ການປະກອບສ່ວນຊ່ວຍເຫຼືອແຂວງຄຳມ່ວນໃນຜ່ານມາ ແລະ ຫວັງຢ່າງຍິ່ງວ່າຈະໄດ້ຮັບການສະໜັບສະໜູນຊ່ວຍເຫຼືອອີກໃນຕໍ່ໜ້າ. ທັງຖືໂອກາດນີ້ອວຍພອນໃຫ້ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນປະຈຳ ສປປ ລາວ ຈົ່ງປະສົບຜົນສຳເລັດໃນການຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນໃນຄັ້ງນີ້ດ້ວຍ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອາລຸນວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ກໍມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.